ຕັດຂວັນມະຂາມ. ຕັດໄປນຳ ຂັດໄປນຳ. ຂໍ້ຄວາມຫັ້ນຕອບຢູ່ເດີເນາະ ຕອບ ແຕ່ວ່າເຮົາມີມະຂາມແບບແຈ້ງຫຍັງໄວ້ນະ ແລ້ວເຮົາມີມະຂາມ ແລ້ວເຮົາກະທັກຄືນໄປນະ. ແລ້ວຄັນຖ້າເຮົາບໍ່ເຮັດແນວນັ້ນນະ ມັນຈະມາໜັກທາງເຮົາພີ້ເນາະ. ຄັນເຮົາຮັບອໍເດີໄວ້ບັກຫຼາຍໆຊີ້ ແລ້ວແບບມະຂາມມັນເຮີບໍ່ທັນ ຫຍັງບໍ່ທັນຫັ້ນນະ ມັນກົດດັນເຮົາ. ລູກຄ້າກໍຖາມ ມື້ໃດຊິໄດ້ ມື້ໃດຊິໄດ້ ມື້ໃດຊິໄດ້ຊີ້ນະ. ມັນໜັກໂພດເນາະທຸກຄົນ ບໍ່ເປັນເອົາກໍບໍ່ເອົາ. ມີແຕ່ຝາກອັນນັ້ນໄວ້ ຈັກໂລ ສົ່ງມື້ນັ້ນມື້ນີ້ ເບີໂທຫຍັງລະອຽດເລີຍນະ. ມີແຕ່ວ່າເຮົາມີມະຂາມ ເຮົາທັກໄປໃຫ້ໂອນເງິນຊື່ໆນະ ສ່ຳນີ້ນັ້ນເອງ. ແຕ່ວ່າລືມຝາກເຄື່ອງໃຫ້ລູກຄ້າຜູ້ໜຶ່ງມື້ວານນີ້ນະ. ຈັກລືມແນວໃດ ກໍຈົດລິດລະອຽດມານັບ ມານັບ ໂອ້ ລືມ. ມື້ນີ້ຊິໄດ້ ໂຕນີ້ນະ ຊິໄດ້ເອົາໃຫ້ເພິ່ນນຳ. ລືມ ມາໄລ່ເບິ່ງແລ້ວ ເອົ້າ ຍັງຜູ້ນີ້. ກໍຕັດແລ້ວກໍຂັດໄປນຳເດ້ ສຸກຫຼາຍຕົກມາກໍແຕກ. ໝາກສຸກລົງກໍມີຢູ່ ແບບມັນແຫ້ງໆແທ້ໆນະ ຕົກລົງມາມັນກໍແຕກ ບໍ່ເປັນເອົາກໍມີ ອ່ອນເລະມີຫຍັງຊີ້ນະ ເຮົາກໍເອົາອອກ. ດິບເດິບ ໂຕນີ້ແກະໄດ້. ຈານເບິ່ງອັນນັ້ນ ເບິ່ງເດີ ຊິເອົາອັນນັ້ນໃຫ້ເບິ່ງ ສົມມຸດເນາະ ນີ້ໆ ສົມມຸດວ່າໝາກຂາມ ເວລາຈັ່ງໃດ ອັນນີ້ແມ່ນຕົ້ນມັນງາມໝາກຂາມເນາະ ແລ້ວເຮົາເອົາ ມັນມີເຫຼັກທີ່ເຮົາເຮັດຕັດໝາກຂາມ ເຮົາຈະເຄາະ ຟັງສຽງທຸກຄົນ. ຄັນສຽງແບບນີ້ລະແມ່ນໂອເຄໄດ້. ເນາະ ອັນນີ້ມັນສຽງນັ້ນ ແລ້ວນີ້ຄັນໝາກດິບຕໍ່ໝາກດິບມັນຈະບໍ່ເປັນສຽງຈັ່ງຊີ້ໃດ. ເດ້ ສຽງມັນຈະຕ່າງກັນ. ຖ້າແບບນີ້ມັນໂອເຄ. ແລ້ວເພິ່ນກໍຜ່າຕັດຂວັນເນາະທຸກຄົນເນາະ ເກັບມາແລ້ວກໍຕັດຂວັນ. ເພິ່ນຄ້າຂາຍແບບນີ້ມາແຕ່ໃດແຕ່ໃດ ແຕ່ກີ້ບໍ່ມີມີດຕັດ ເອົາອັນມີດເນາະ ເອົາພ້າມາ ເອົາໄມ້ມາຮອງມາຟັນ ຟັນ ຟັນ ຟັນຊີ້ເອົາ. ຢາກຂາຍແທ້ ສາວເກດກໍຢາກຂາຍ ທຸກຄົນ ສາວເກດກໍຢາກໄດ້ເງິນຄືກັນ ແຕ່ວ່າໝາກຂາມມັນບໍ່ທັນເນາະ ກໍມີແຕ່ວ່າໃຫ້ລາຍລະອຽດໄວ້ນະ ເຮົາກໍພ້ອມມີໝາກຂາມ ເຮົາກໍສົ່ງໃຫ້ໂອນເງິນແລ້ວກໍຈົບເນາະ. ໝອກຫຼາຍ ຊ່ວງນີ້ກໍໝອກຫຼາຍ. ມີທັງລູກຄ້າເກົ່າລູກຄ້າໃໝ່ເນາະ ອຸດໜູນກັນໄປ. ຄັນຊິຂາຍຍົກໃຫ້ຜູ້ດຽວກະບໍ່ຍົກດອກທຸກຄົນ ມັນກະໄດ້ໜ້ອຍສ່ຳນີ້ເນາະ ເອົາໃຫ້ມັນໄດ້ຫຼາຍໆກ່ອນ ແບ່ງກັນກິນ. ຕົກ ຕົກແລ້ວກໍແຕກ ຕົກ ຕົກແລ້ວກໍແຕກ ມັນຊິເປັນປະມານນີ້ ຕົກກໍແຕກ ຢູ່ສູງຫຼາຍເດ້ທຸກຄົນ. ຢາກນອນລະ. ອຸ້ຍ ຕົກ. ບຸມຊ້າຍບຸມຂວາຢູ່ ຕົວນີ້ກໍໄດ້ ຕົກລົງມາແຕ່ສູງ. ດຽວຊິອັບວິດີໂອຕົວນັ້ນໃຫ້ເບິ່ງ ເກັບກັບແມ່ວ່າເກັບຈັ່ງໃດນະ. ເຈັບແອວເບີດ ມັນຢືນຫຼາຍທຸກຄົນເນາະ ຢືນຫຼາຍ ເຮົາຢືນຫຼາຍແລ້ວກໍເຈັບແອວ ເຈັບຫຼັງ. ຕັດແລ້ວກໍຢູ່ເຄັ່ງແບບນີ້ນີ້ ນີ້ ເຈົ້າເອີ້ນຕັດຄວັນແລ້ວເນາະ. ຊ່ວງນີ້ກໍໜ້າຈະບໍ່ໄດ້ໜັກໜ່ວງປານໃດ ແຕ່ຖ້າຊ່ວງເດືອນ 1 ເດືອນ 2 ເດືອນ 3 ນີ້ແບບໜັກ ໂອ້ ສຽງດັງ ໜັກຫຼາຍນະຊ່ວງນັ້ນ ແຕ່ຊ່ວງນີ້ນີ້ແຮເບົາໆ ເບົາໆ.